ອີ້ນຢູ່ ເອີ້ນແມ່ຢູ່ຫະ ແມ່ນບໍ່? ອ່ານີ້ ອ່າຄືແມ່ບໍ່ ອ່ານີ້ ແມ່ ບາຍ ສະບາຍດີປ້າລຸງ. ສະບາຍດີກ່ອນ ສະບາຍດີ. ສະບາຍດີ ໂອ້ຍ ສະບາຍດີ ສະບາຍດີ. ມາໂລດ ຄິດຮອດລຸງ ລຸງຊິເມືອປະ ລຸງເມືອປະອ້າຍ. ປະແລ້ວກອດແລ້ວບາດນີ້. ເອົາ ກອດ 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 ກອດ. ໂອ້ ທາງນີ້ກໍບໍ່ໄດ້ຍອມແທ້ໆ ນັກສູ້ຂົນຕາງອນ ເພິ່ນຮ້ອງນີ້ພີ່ນ້ອງ ສຸດແລ້ວ ເຮັດວຽກເຮັດງານນີ້ ເຮັດຕະຫຼອດ. ເອົາ ຄືເກົ່າຄືເດີມພີ່ນ້ອງເນາະ ວັນທີ 1 ຖືວ່າເລີ່ມຕົ້ນເດືອນໃໝ່ອີກເນາະ. ໂອ້ຍ ວັນເວລານີ້ແປັບດຽວ ແຕ່ລະມື້ແຕ່ລະວັນ 1 ສິງຫາແລ້ວມື້ນີ້ກັບພີ່ນ້ອງເນາະ. ຄືນັ່ງອຶມເທິມຄັກແທ້ນີ້ເນາະ. ໂອ້ ຫຍັງນະ? ສະບາຍດີ. ໂດຍ ໂດຍ ເອົາໄປໃສນະ? ເອົາໄປບັນທາງນັ້ນ ເອົາໄປບັນທາງ. ເອົາໄປເຮັດຫຍັງນະ? ເຂົາ ເຂົາໃຫ້ຕັດເດ້ ເຂົາໃຫ້ແສນໜຶ່ງ. ທາງນ້ອງອອນເນາະ. ນະ ສະບາຍດີກ່ອນ. ເອີຍ ສະບາຍດີ. ເອົາ ຮູ້ຈັກແລ້ວເດ້ບາດນີ້ເນາະ ຮູ້ຈັກຈຸງມືແຫຼະ ຄືແລ້ວບາດນີ້. ແທ້ອັນນັ້ນເດ້ຊະ ນ້ອງເດ້ຊະ ຢູ່ເທິງບໍ່? ເນາະ ເອົາ ຫຍັບມາຝັ່ງນີ້ກ່ອນ ມັນຈັ່ງແຈ້ງ ໝູນມາພີ້ກ່ອນ. ເອົາ ຢູ່ວ່າພີ້. ເອົາ ເບິ່ງກ່ອນ ຄືເກົ່າບໍ່ມີຫຍັງ ແວະມາຢ້ຽມຢາມພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ເພາະວ່າເຂົ້າມາແລ້ວກະແມ່ນວ່າພຸ້ນແຫຼະ ບາດນີ້ອີກສາມສີ່ມື້ພຸ້ນແຫຼະ ຈັ່ງຊິໄດ້ເຂົ້າມາຫາ ເພາະວ່າອັນຊິເມືອບ້ານກ່ອນແຫຼະ. ເອົາ ເອົາບໍ່ນີ້? ເຄີຍກິນຢູ່ບໍ່ນີ້? ມາ ມານັ່ງນີ້ມາ ມາແມ່. ຮະ ມາ ມານັ່ງນີ້ມາ ມາເລັວ. ໃຊ້ອັນນັ້ນເດ້ຊະ ນ້ອງອັນນັ້ນເດ້ ອາເຈືອງເດ້ ໄປວຽກຄືເກົ່າ. ໂດຍ. ເອົາ ດີແລ້ວເນາະ ຫາຢູ່ຫາກິນ. ມາແມ່ ຂຶ້ນມານັ່ງເທິງພີ້ ຄັນບໍ່ໄດ້ກິນເດ້ນີ້. ມາ ຂອບໃຈ. ຂອບໃຈ ຂອບໃຈຍຸງ ຂອບໃຈຍຸງ. ຂອບໃຈກ່ອນ. ຂອບໃຈ ຂອບໃຈຍຸງ ຂອບໃຈໄປ ຂອບໃຈຍຸງໄງ. ຄັນເຮົາຫຍອກຫຼາຍນີ້ເອມໄດ້ນີ້. ຍັງເກາະ ແຕກ. ເອົາ ນັ່ງລົງນີ້ໂລດ ຍ່ຽວກໍຍ່ຽວລອງ ເອົາ ກິນຫຶງເລີຍນີ້. ຫຶງ ປ່ຽນເປັນຊົງໃໝ່. ໂອ້ ອ້າວ ປ່ຽນຊົງໃໝ່. ນີ້ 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 ປ່ຽນຊົງ ປ່ຽນຊົງ ພຸ້ນ ຈົມໄປປ່ຽນຂ້າງຫຼັງກ່ອນ. ໂອ້ ໄວບໍ່ໄວແບບນີ້. ເນາະ ພີ່ນ້ອງເອີຍ ລ້າງນ້ຳ. ເອົາ ອັນນ້ອງອອນມາພີ້ກ່ອນກໍໄດ້ລະ ມານັ່ງນີ້ກ່ອນກໍໄດ້ແປັບໜຶ່ງ. ອັນ ໂອ້ຍ ອັນຍັງບໍ່ໄດ້ເຂົ້າໄປເຮືອນນະ ພີ້ມາພີ້ກ່ອນກໍໄດ້ ມານັ່ງນີ້ກ່ອນກໍໄດ້. ເອົາ ດຽວແປັບໜຶ່ງ ກ້ວຍນີ້ອັນເຂົາເຈົ້າໄປໃນໃດເກາະ ເຈົ້າວ່ານະ? ເຂົາເອົາຂຶ້ນລົດເດ້ ເຂົາ ອັນຫ້ອງກ້ວຍບໍ່? ອ້າວ ໂດຍ ເອົາ ກະເພິ່ນຢາກໄດ້ກ້ວຍໄປຫ້ອງກ້ວຍອັນອີກເທື່ອໜຶ່ງເນາະ. ເກົ້າແລ້ວ ເກົ້າເທື່ອແລ້ວ. ເກົ້າກັບເກົ້າຕົ້ນແລ້ວຍັງ. ອໍ ແບບເຂົາເຈົ້າຊື້ນະ ຄັນຊິເວົ້າກັນເນາະ. ເທົ່າໃດເພິ່ນໃຫ້? ແສນໜຶ່ງ. ໃຫ້ແສນໜຶ່ງ. ເບິດລະບໍ່? ຍັງ. ຍັງຫຼາຍຢູ່ບໍ່? ຍັງປະມານຍັງສາມລອບ. ສາມລອບ. ເອົາ ຫັ້ນແຫຼະ ກະວ່າອ້າຍຊິເມືອບ້ານກ່ອນ ລອບນີ້ອັນທາງຫ້ອງຄົວກໍຍັງຄືເກົ່າຫັ້ນແຫຼະເນາະ. ໂດຍ ຂຶ້ນມາລອບໜ້າກ່ອນເດີ. ຂຶ້ນມາລອບໜ້າພຸ້ນລະ ພີ່ນ້ອງ ຈັ່ງວ່າກັນໃໝ່. ກໍໄດ້ແຈ້ງບອກກ່ອນນະ ຢ້ານວ່າລໍເບິ່ງຖ້ານະ ອ້າຍວ່າຊິເມືອມື້ນີ້ ໂດຍ ຊ່ວງແລງໆພຸ້ນແຫຼະ. ໂດຍ ມື້ວານນີ້ໄປເສຍຫຍ້າ ເສຍຫຍ້າໃຫ້ ມື້ນີ້ເຂົາບອກໃຫ້ຕັດກ້ວຍເດ້. ໄດ້ຕັດ. ໂດຍ ແບບເຂົາຖາມເຮົາ ເຈົ້າແບກໄດ້ບໍ່ ໜັກ ໜັກກໍອົດເອົາລະ ຢາກໄດ້. ຢາກໃຫ້ໝູ່ແກະເອົາ ໃຫ້ແມ່ເຈົ້າຜູ້ແກະໃຫ້ໄປ. ວັນນີ້ ມານັ່ງລົງເນາະ. ເອົາ ສາມີແຕ່ວ່າຫັ້ນນະ ອ້າຍແຈ້ງປະມານນີ້ເດີ. ຂຶ້ນມາລອບໜ້າພຸ້ນລະ ຈັ່ງວ່າກັນພີ່ນ້ອງເອີຍເນາະ. ໂດຍ ກັບມັນນະ ຮູ້ສຶກກໍຄືແບບຄືຊິເປັນໄຂ້ແດ່ນະພີ່ນ້ອງ. ບາງເທື່ອກໍຊິໄດ້ຫາກິນຢາກິນຫຍັງແຫຼະ. ມັນເປັນຊ່ວງແລງໆ 3-4 ໂມງພຸ້ນລະ ຈັ່ງຊິໄດ້ເດີນທາງ. ຊິເຂົ້າໄປຫານ້ອງຄຳບີກ່ອນ ແລ້ວກໍທາງນ້ອງປັອບ ແລ້ວກໍໄປແຈ້ງນຳກັນພຸ້ນລະພີ່ນ້ອງເນາະ. ທາງພໍ່ຕູ້ຢູ່ບ້ານແກ້ງດົງໃນແດ່ເນາະ. ເອົາ ມາໄດ້ຫຼ້າເດີ. ເອົາ ຂອບໃຈ ຂອບບຸນຂອບຄຸນອ້າຍຫຼາຍໆເດີ. ຂໍໃຫ້ອ້າຍເດີນທາງມື້ນີ້ໃຫ້ປອດໄພເດີ. ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ສຸກທາງກາຍສະບາຍທາງໃຈ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນເດີ. ສາທຸ. ໂດຍ ທັງໝົດ FC ປ້າລຸງເບິດສູ່ຄູ່ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ. ສາທຸ ແລະ ທັງແມ່ແກ້ວກັບເອື້ອຍເຈນ ແລະ ຂອບບຸນຂອບຄຸນຫຼາຍໆເດີ ທີ່ແມ່ກັບເອື້ອຍ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ສຸກທາງກາຍສະບາຍທາງໃຈເດີ ຂໍໃຫ້ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ. ສາທຸ. ເອົາ ອັນນັ້ນເນາະ ໄປເຮັດວຽກເຮັດງານຕໍ່ເນາະ. ສະບາຍດີເດີ. ກິນແລ້ວບໍ່ເບິ່ງໜ້າເບິ່ງຫຼັງທາງນີ້ກໍເນາະ ກິນຫັນຫຼັງໃສ່ຢ່າງດຽວບາດນີ້. ໂອ້ ສາຫຼ່າຍມັນຄັກແລ້ວພີ່ນ້ອງ. ເໝາະສຳລັບຂອງທາງເດັກນ້ອຍຢູ່ແລ້ວນີ້ນະ. ເອົາ ຫຼິ້ນນຳລາວກ່ອນພີ່ນ້ອງເນາະ. ພຸ້ນລະ ອີກຫຼາຍມື້ໄດ້ຊິໄດ້ເຫັນກັນບາດນີ້. ອຶບ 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 ເບິດແລ້ວບໍ່? ອີກສອງຖົງ. ເລີ່ມຈັກແລ້ວ ເລີ່ມອັນນີ້ໄປເລື້ອຍໆແລ້ວບາດນີ້ເນາະ. ໂດຍ. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແຕ່ເຊົ້າພຸ້ນ. ໂດຍ. ໂອ້ ດີ ດີເນາະ. ຕົ້ມໄຂ່. ຄັນລຸງບໍ່ໄດ້ເຂົ້າມານີ້ ຈັກຊິເປັນແນວໃດໄດ້ເພິ່ນນີ້ເນາະ. ໂອ້ຍ ຍຸງ ຍຸງ ຍຸງກັບໝູ. ນີ້ ມັນເຂົ້າໄປໃນໂກນເລີຍເນາະ. ໂດຍ ເຂົ້າ. ໂອ້ໂຫຍ ເຮີ້ຍ ບໍ່ໄຫວລູກ ເປື້ອນ ມັນລາຍ. ກັດ ກັດ ກັດໃນໂກນຫູເລີຍ. ແດດແຮງມັນລາຍ. ໂປດດີໆນີ້ພີ່ນ້ອງເອີຍ ຄັນແນ່ເນາະ ຄັນຫູແລ້ວ. ມາກິນໂຕນັ້ນກ່ອນນີ້. ປໍ ນີ້ແມ່ນບໍ່ໜ້າເອິກນີ້ກະ ນີ້ ແມ່ນຍຸງ ໃສ່ໜ້າເອິກເພິ່ນ. ອໍ ກິນໂຕນີ້ເບິດກ່ອນຈັ່ງແກະ. ດຽວຈັ່ງແກະ ກິນໂຕນີ້ກ່ອນ. ເນາະ. ອັນນີ້ກະມີທາງ FC ພີ່ນ້ອງເນາະ ເພິ່ນຖາມມາ ຖາມໃຫ້ທາງບໍ່ຊຽງນີ້ຄ່າວໆເນາະ ຄັນຊິເວົ້າກະ ທາງອັນຜູ້ທີ່ເພິ່ນຊ່ອຍທາງນ້ອງຮັງນີ້ແຫຼະພີ່ນ້ອງເອີຍ ເຄີຍຝາກເງິນມາໃຫ້ຊື້ກິນເນາະ ເລັກໆນ້ອຍໆ ຕາມກຳລັງ ຄັນຊິເວົ້າກະມື້ນີ້ເພິ່ນຝາກຖາມມາ ເພິ່ນກະມີງົບຢູ່ກະບໍ່ຫຼາຍ ເພິ່ນວ່າຢາກໃຫ້ຖາມໂຕນີ້ ຕໍ່ເກີຍອອກໄປທາງນີ້ນະພີ່ນ້ອງ ປະມານ ຄັນຊິເວົ້າກະຕໍ່ກະເທີບອອກໄປຫັ້ນແຫຼະ ກະງົບນີ້ກະ ໂອ້ ເພື່ອຄ່າສ້າງເນາະພີ່ນ້ອງ ຄັນມຸງຫຼັງຄາຊື່ກະ ສະເພາະໄມ້ນີ້ກະແພງ ໄມ້ກະມີແຕ່ເສັ້ນເຕັມທີ່ກະແສນປາຍຂຶ້ນໄປ ແສນ ຄືໄມ້ 48 ກະ 140,000 150,000 ແຫຼະພີ່ນ້ອງ ເສັ້ນ 4 ແມັດນີ້ກະ ແລ້ວກະສັງກະສີນຳອີກເນາະ ຄ່າສ້າງຄ່າຫຍັງກະປະມານເກືອບໝື່ນ 15,000 16,000 ພຸ້ນແຫຼະພີ່ນ້ອງ ເຜື່ອໄວ້ຊະເນາະ ວ່າຈະໜັກນະແມ່ນຄ່າສ້າງຫັ້ນແຫຼະ ມັນຢາກແພງແດ່ຈັກໜ້ອຍ ຄັນຕ່ຳຫຼາຍເຂົາເຈົ້າກໍບໍ່ຢາກເຮັດອີກ ຊຸມື້ນີ້ກະ ຝາກຖາມມາພີ່ນ້ອງເນາະ ກະແຈ້ງປະມານນີ້ແຫຼະພີ່ນ້ອງ ລາຄາເນາະ ປະມານນີ້ແຫຼະ ຈຸດໝ່ອງຕໍ່ກະເທີບອອກໄປໝ່ອງນີ້ນະ 3 ຫຼັກນີ້ແຫຼະ ແຕ່ວ່າຢາກຕໍ່ກະເທີບໃຫ້ພະຫຼັກນ້ອຍວ່າຊັ້ນ ແຕ່ວ່າງົບອັນທາງພີ່ກໍບໍ່ຫຼາຍປານໃດ ກໍເລີຍອັນນ່າ ຝາກໃຫ້ທາງບໍ່ຊຽງນີ້ມາຖາມພີ່ນ້ອງເນາະ ກໍເລີຍຢາກມາແຈ້ງເນາະ ແຈ້ງບອກຄ່າວໆນຳກັນ ກໍປະມານເກືອບ 16,000 ພຸ້ນແຫຼະພີ່ນ້ອງ ເພື່ອຄ່າສ້າງ ຄືຊື້ໄມ້ຊື້ຫຍັງ ຊື້ເສົາຫຍັງອີກນະພີ່ນ້ອງ ມັນກໍຫຼາຍຢ່າງຫຼາຍແນວເນາະ ປະມານນີ້ແຫຼະພີ່ນ້ອງ ຖ້າວ່າເຮົາຊິໄດ້ແບບແຈ້ງບອກເປະໆໄດ້ນີ້ ມັນຍາກພີ່ນ້ອງ ເພາະວ່າເຄື່ອງຂອງຊຸມື້ນີ້ກໍມັນບໍ່ຄືເກົ່າ ເຂົາເຈົ້າຂາຍນະ ຄືປູນແຕ່ເກົ່ານີ້ກະສອບລະແສນ ຊຸມື້ນີ້ກະ 110,000 ບາງມື້ກະ 100,000 ບາງມື້ກະ 110,000 ບາງມື້ກະ 150,000 ຂຶ້ນໆລົງໆເນາະ ກິນແລ້ວລົມດີບາດນີ້ເນາະ ນັ່ງດີໆ ນັ່ງດີໆນີ້ ແຊບບໍ່? ແຊບແລ້ວກໍຂອບໃຈແຫຼະ ຂອບໃຈເດີລຸງເດີ ຂອບໃຈລະວ່າ ກຳລັງຮຽນຫັດ ກຳລັງຝຶກຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກະຢູ່ໃນໄວກຳລັງບອກ ກຳລັງສອນຊ່ຳນີ້ນີ້ ກຳລັງຈຳ. ໂດຍ ກຳລັງຢາກກິນ ພະລັກຕື່ນນອນກໍຢາກເຂົ້າແຫຼະ ຕື່ນນອນ ຕື່ນນອນເອົາເຂົ້າລະກິນ. ຄັນວ່າຕື່ນນອນມາຢາກກິນນີ້ກໍບໍ່ປານໃດເດີເຮີ້ຍ ພີ່ນ້ອງເນາະ. ໂດຍ ໃຫ້ຮູ້ຈັກອັນນັ້ນ ກໍສອນລາວໜ້ອຍໜຶ່ງເນາະ. ໂດຍ ສອນຮູ້ຈັກໄຫວ້ ຮູ້ຈັກຫຍັງແດ່ຈັກໜ້ອຍຫັ້ນນະ ມັນຊິເປັນຜົນດີ. ຂຶ້ນແລ້ວກໍຜູ້ສອນໄດ໋ ຂຶ້ນຢູ່ກັບ ໂດຍ ພໍ່ກັບແມ່ໄດ໋ອັນນີ້ນະ. ລະຮ້ອງລະຮູ້ຈັກແລ້ວ ຮ້ອງແມ່ຮ້ອງພໍ່ ຮູ້ຈັກ ເອີ້ນຊື່ໄດ໋. ໂດຍ ໂອ້ ເກັ່ງແລ້ວຊັ້ນເນາະ. ເອີ້ນຢູ່ຫະ ເອີ້ນແມ່ຢູ່ ເອີ້ນແມ່ກ່ອນ. ລາວຢາກໄດ້ອັນນີ້ອັນນັ້ນອັນນີ້ ລາວຮ້ອງ ເອີ້ນແມ່ຢູ່ຫະ ແມ່ ແມ່ນບໍ່? ແມ່ ແມ່ ເອີ້ນແມ່ ແມ່ ແມ່ ໃຜ? ລາວຮ້ອງແບບໃດກ່ອນ? ລາວຮ້ອງ ລາວຮ້ອງ ເວລາກໍແມ່ ເວລາກໍອັນນັ້ນພໍ່. ແຕ່ວ່າພໍ່ນີ້ກໍເອີ້ນຢູ່ບໍ່? ໂດຍ ເນາະ ກິນສາຫຼ່າຍຖົງດຽວອີ່ມ. 3-4 ມື້ພຸ້ນແຫຼະບາດນີ້ເດີ ວ່າກັນບາດນີ້ພຸ້ນລະ. ແລງແລ້ວພີ່ນ້ອງ ຫາເລາະຊື້ກ້ວຍຊື້ຫຍັງແດ່ມາຝາກຜູ້ເຖົ້າຢູ່ບ້ານນຳແດ່. ເອີ້ນຢູ່ ເອີ້ນແມ່ຢູ່ຫະ ແມ່ນບໍ່? ນີ້ ຄືແມ່ບໍ່ ນີ້? ແມ່ ສະບາຍດີ ສະບາຍດີກ່ອນ. ສະບາຍດີລຸງ ສະບາຍດີລຸງ. ສະບາຍດີປ້າລຸງ. ສະບາຍດີກ່ອນ ສະບາຍດີ. ສະບາຍດີ ໂອ້ຍ ສະບາຍດີ ສະບາຍດີ. ເອົາໃໝ່ ເອົາໃໝ່ລູກ ເອົາໃໝ່. ເຕັ້ນລະຮູ້ຈັກ. ສະບາຍດີກ່ອນ ສະບາຍດີ ສະບາຍດີ. ສະບາຍດີລຸງ ສະບາຍດີລຸງ. ສະບາຍດີກ່ອນ ສະບາຍດີລຸງ. ໜຶ່ງ ສອງ ເກັ່ງແລ້ວໃຊ່ພີ່ນ້ອງ ເກັ່ງແລ້ວ. ຄົນສະຫຼາດເດ້ ນີ້ແຫຼະນີ້. ກິນອີກບໍ່ແກງແມ່? ນີ້ເດຍັງຢູ່ ເອົາ ກິນກ່ອນ. ສະບາຍດີ. ນີ້ໆ ສະບາຍດີ ສະບາຍດີກ່ອນນະ. ສະບາຍດີ ສະບາຍດີ. ເມື່ອຍເດ້ເນາະ. ອັນນ່າ ນອນຍັງບໍ່ທັນໄດ້ນອນບໍ່? ໂດຍ. ຫາກະຕື່ນນອນ. ຕື່ນນອນຈັກໜ້ອຍກັນນະ ແຕ່ວ່າຍຸງເນາະ ຍອມຮັບຢູ່. ຍຸງຫຼາຍແຫຼະ. ສຸດຍອດເລີຍພີ່ນ້ອງ ເພາະອັນແຖວເຈົ້າຢູ່ມັນມີແຕ່ຮອບຂ້າງໆ ກ້ວຍເນາະ. ໂດຍ. ກ້ວຍແລ້ວກະປ່າພີ່ນ້ອງ ແບບ ປ້າ ຫຼາຍຂະໜາດເລີຍ ເຕັມໝົດເລີຍແຖວນີ້. ເວລາຕອນແລງມັນຫຼາຍຍຸງ ບັກໃຫຍ່ໆ. ຍຸງລາຍນະ ຄັນຊິເວົ້າກັນເນາະ. ໂດຍ ຫຼາຍເລີຍຍຸງ. ຍຸງລາຍແບບໂຕໃຫຍ່ໆຊະ. ນີ້ເຫັນບໍ່ນີ້ ນີ້ຍຸງ ນີ້ກັດໃສ່ໜ້າເອິກນີ້. ມາໂລດ ລຸງ ລຸງຊິເມືອປະ ລຸງເມືອປະ. ປະແລ້ວກອດແລ້ວບາດນີ້. ເອົາ ກອດ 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 ອ່ະ ກອດຮັກແພງ ອ່ະ ກອດ ກອດ. ໂອ້ ມີຫຍັງຂົນ ບໍ່ຊ່າງຄືມີແຕ່ຂົນ. ໂດຍ. ໂອ້ ນີ້ນ້ອຍກໍມີແຕ່ຂົນເຕັມຫຼັງເລີຍ. ແພງ ແພງເນາະ. ເອົາອັນນັ້ນມາທາໃຫ້ລາວແດ່ນີ້. ທາຢູ່ບໍ່? ທາ ທາແລ້ວ. ສຳບັດຍຸງກັດ. ເອິບ ເອິບ. ເອົາເມືອຢູ່ນຳເຊນູພຸ້ນບໍ່ນີ້ເນາະ? ເມືອປີກໄກ່ເຊນູ ໃຊ່ເປັນຫຍັງນີ້ຮະ? ເມືອບໍ່? ຮະ? ບໍ່? ຫື? ໂອ້ ຕິດເລີຍບາດນີ້. ເອົ້າ ຮະ? ບໍ່? ຜົມແລ້ວນີ້ເນາະ ໃຫ້ພໍ່ໄປຕັດເດີ. ນີ້ຜົມຍາວໄດ໋ນີ້. ໃຫ້ພາພໍ່ ອັນພໍ່ພາໄປຕັດເດີ. ຜົມຍາວແຫຼະ ເນາະ. ຫົວ ຫົວ ຈະໄປຫຼິ້ນກ້ານພີ້ມາພີ້. ໂອ້ໂຫ ເນາະ ແຕ່ວ່າມື້ສອງມື້ມານີ້ເຫັນຮູ້ເຫັນແບບຫຼາຍຢ່າງ. ໂດຍ. ເອີ້ນຊື່ພໍ່ຊື່ແມ່ກໍໄດ້ແລ້ວ. ໄດ້ ໄດ້. ແລ້ວກະອັນ ຮູ້ຈັກໄຫວ້ ເອົາ ສະບາຍດີໄໝຢູ່? ສະບາຍດີລຸງໄງ ສະບາຍດີຍຸງໄງ. ໄປເດີ ໄປເດີ ເມືອປະນະ. ໄອ້ລຸງເມືອປະ ໄອ້ລຸງເມືອປະ. ສະບາຍດີກ່ອນ. ເຢີໆໆ ອ່ະ. ເອົາລູກບອນ ເອົາ ໄປແລ້ວ. ມາລູກມາ. ຮູ້ຈັກເຄ່ຍ ຮູ້ຈັກນັ້ນແລ້ວບາດນີ້ເນາະ. ໂອ້ ຈັກໜ້ອຍລົດນ້ອຍໆນີ້ກໍແຂນວີໂລດແລ້ວບາດນີ້. ບໍ່ໄດ້ນັ່ງຊ່ຳນາ ລຸ້ນແຂນວີເລີຍລົດບາດນີ້ນະ. ເຮັດ ຮຶບ ເອົາ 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 ເດັດເນາະ. ແມ່ນແຫຼະ ອັນຄົນແລ່ນເກັບເນາະ. ໂດຍ. ເມື່ອຍແລ້ວ. ເອົາມາພີ້. ມັນຍັງອັນວ່າອັນນັ້ນຢູ່ ນີ້ລົມມັນຍັງບໍ່ຄ່ອຍມີ ມັນອ່ອນນີ້ ສູບໃໝ່. ມາ ລຸງຂໍຄືນເດີ ຫັ້ນ ໄປເລີຍ ໄປພຸ້ນແລ້ວ. ອ້າວ ມາ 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 ຢູ່ ຢູ່. ເອົ້າ ໃສ ໄປແລ້ວ ບໍ່ເຫັນແລ້ວບາດນີ້ ໄປທາງໃດແລ້ວບາດນີ້? ເອົາ ເຮ ຮຶບ ໄປ ໄປ ໄປເອົາ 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 ເນາະ. ເອົາຊະພີ່ນ້ອງເນາະ ເອົາປະມານຊ່ຳນີ້ພີ່ນ້ອງ ພຸ້ນແຫຼະ ນັ້ນນະ ສອງສາມສີ່ມື້ພຸ້ນແຫຼະພີ່ນ້ອງ ເມືອບ້ານກ່ອນ ແລ້ວຈັ່ງເດີນທາງຂຶ້ນມາ ແລ້ວກໍມາອັບເດດວຽກງານນຳກັນເນາະ. ແຕ່ວ່າຍັງບໍ່ທັນໄດ້ກັບຕອນນີ້ດອກພີ່ນ້ອງ ຍັງຊິເຂົ້າໄປຫຼາຍເຂດຢູ່ ແຕ່ວ່າມາບອກທາງພະລັກນ້ອຍກ່ອນເນາະ ແຈ້ງ FC ປ້າລຸງນຳກັນອີກເນາະ. ມີແຕ່ວ່າອ້າຍໄປວຽກຕໍ່ກ່ອນນະນ້ອງເດີ. ໂດຍ. ບາຍບາຍກ່ອນ. ບາຍບາຍ ບາຍບາຍ ລຸງ ບາຍດີລຸງ ບາຍດີລຸງ. ຮະ ບາຍບາຍ ບາຍບາຍ. ໂອ້ ມາຮອບໜ້ານີ້ເອີ້ນຊື່ລຸງເດີນີ້ເດີ ລຸງຊຽງ ເຮັດໂລດເດີ. ໄປຫານ້ອງ ສະບາຍດີທາງປ້າລຸງເນາະ. ໂດຍ ສະບາຍດີເດີ. ໄປພີ່ນ້ອງເນາະ ເດີນທາງໄປວຽກຕໍ່ກ່ອນບັດນີ້ພຸ້ນລະ ໄປເກັບນ້ອງປັອບນຳກັນ ອັບເດດນຳກັນ. ໂອເຄ ໄປເດີ ໄປເດີ ບາຍບາຍ ບາຍບາຍ. ເອົາ ພີ່ນ້ອງເນາະ ໂອ້ ທາງນີ້ກໍບໍ່ໄດ້ຍອມແທ້ໆ ນັກສູ້ຂົນຕາງອນ ຄົນຮ້ອງນີ້ພີ່ນ້ອງ ສຸດແລ້ວ ເຮັດວຽກເຮັດງານນີ້ ເຮັດຕະຫຼອດ. ໂອ້ ຈັກແຮງເຮືອມາແຕ່ໃສໃດ ໂອ້ ດີໆເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະພຸ້ນລະ ຈັ່ງມາຢ້ຽມຢາມກັນໃໝ່ເນາະ ເດີນທາງເມືອບ້ານເມືອຊ່ອງກ່ອນພີ່ນ້ອງເນາະ. ແຕ່ວ່າເຮົາບໍ່ໄດ້ກັບຕອນນີ້ດອກພີ່ນ້ອງ ຊ່ວງແລງພຸ້ນລະ ຊຽງກໍຊິເຂົ້າໄປນ້ອງປັອບ ແລະ ທາງນ້ອງຄຳດີນະພີ່ນ້ອງເນາະ ຫຼາຍໆເຂດ ຕິດຕາມເບິ່ງນຳກັນກ່ອນເນາະພີ່ນ້ອງເນາະ. ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ສຸກກາຍສະບາຍໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.